ແຕ່ແມວຊະ ຊື້ໄສ້ກອກມາໃຫ້ມັນ. ແມວເຖື່ອນ ເປັນຕາດຸມັນນະ ບໍ່ມີຜູ້ເກືອມັນ ຄືກັບມັນແມວປ່ານັ້ນແຫຼະ. ເອົາ ໃຫ້ບັກອັນນີ້ກິນເດ້. ກິນລະແມ່ ເຈົ້າກິນລະແມ່ ໄສ້ກອກຕອນເຊົ້າ. ໃຫ້ອັນນີ້ກິນມາເດ້. ກິນ ໂຊກດີແລ້ວນະ. ຊົ່ວມັນຈະໄດ້ກິນຄາບໜຶ່ງນີ້ ໂອ້ ບໍ່ແມ່ນຂອງງ່າຍເດ້ ລົ້ມລຸກຄຸກຄານນະ. ຖືກຜູ້ໃຈດີກໍໃຫ້ມັນກິນເນາະ ຖືກຜູ້ທີ່ວ່າບໍ່ໃຈດີກໍບໍ່ໃຫ້ມັນກິນນະ. ແມວມັນກໍເປັນເພື່ອນຮ່ວມໂລກນຳກັນກັບມະນຸດຄົນເຮົານັ້ນແຫຼະ ກໍຫິວພໍມັນ. ນີ້ ເຫັນບໍ່? ມາ ກິນນີ້ ນີ້ ມານີ້ ນີ້ ລູກພໍ່ ນີ້ໄດ້ ຢູ່ນີ້ຕອນໜຶ່ງນະ ຕອນໜຶ່ງ ກິນໄໝ? ເຈົ້າກິນຈັກໜ່ອຍ ເຂົາມາຍາດກິນແລ້ວເດ້. ນີ້ໆໆ ເຫັນບໍ່? ຖືກເລກ 800 ລ້ານກັນເດີ ຂ້ອຍກິນອີ່ມໆ ຊື້ອັນເປັດປັກກິ່ງມາໃຫ້ກິນ ໃຫ້ໄປຊື້ແຖວຊັງຈຽງພຸ້ນ ຄືຈະມີ ຫຼືວ່າເອົາເປັດເປັນໂຕມາປີ້ງແລ້ວກໍຈີກໃຫ້ກິນເດີ. ແມວເຖື່ອນ ຕາຍດູກັນ ຊົ່ວຈະໄດ້ກິນອາຫານມື້ໜຶ່ງ ກໍບໍ່ທຳມະດາ ດີ້ນລົນຕໍ່ສູ້ຊີວິດ. ແມວເຖື່ອນຢູ່ຫ້ອງແຖວນີ້ແຫຼະ. ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນ. ມັນບໍ່ໄດ້ກິນອາຫານ ຄົນມັນກໍຢາກຫຼົ່ນເໝິດນະ. ມັນບໍ່ມີທາດໄປຫຼໍ່ລ້ຽງ ຄັນມັນໄດ້ກິນອີ່ມເນາະ ມັນກໍແຂງແຮງຕຸ້ຍພີດີງາມ. ຄົນເຮົາກໍຄືກັນລະ ຄັນອຸດົມສົມບູນອາຫານການກິນຫຍັງ ມັນກໍຢູ່ເຢັນເປັນສຸກສະບາຍຫັ້ນແຫຼະ ມັນກໍຫາຍຫ່ວງເນາະ ສຸຂະພາບແຂງແຮງ ຕຸ້ຍພີດີງາມຫັ້ນແຫຼະ. ອໍລະຊອນອ່ອນໃຈ ເປັນຕາໜ້າຮັກໜ້າແພງ. ສັດກໍຄືກັນ ຢູ່ໄດ້ດ້ວຍການກິນອາຫານນັ້ນແຫຼະ ສິ່ງທີ່ມີຊີວິດຄືກັນ. ມື້ໃດວ່າງໆເດີ ໄປຊື້ປາມາໃຫ້ກິນນະ. ມັນມາກັດໄດ໋ ແມວໂຕນີ້ນະ ນີ້ ບໍ່ອີ່ຫຼີມັນບໍ່ໃຫ້ຈັບເດ້ ເຫັນບໍ່ ບໍ່ໃຫ້ຈັບແມ່ນບໍ່? ມັນກັດເກັ່ງເດ້ນີ້ ແມວ. ເງຍໜ້າຂຶ້ນໄດ້ໄໝ? ເງຍໜ້າຂຶ້ນໄດ້. ເອົາ ເງຍໜ້າຂຶ້ນໄດ້. ນີ້ ຖືກ ເລັກໆກັນເດີ ຊື້ແນວແຊບໆມາໃຫ້ກິນ. ບາງຊ່ວງມີເວລາໄປຊື້ປາມາໃຫ້ກິນເດີ ບາງເທື່ອ ເຄີຍເກືອຕະຫຼອດແມວ ຊ່ວງໃດທັນກໍຊື້ມາໃຫ້ມັນກິນ. ເອົາ ຂໍໃຫ້ໂຊກດີເດີ ຜູ້ໃດເບິ່ງຄລິບນີ້ກໍຢ່າລືມແບ່ງປັນເກືອແມວເຖື່ອນເດີ ຜູ້ໃດມີແມວເຖື່ອນກໍໄດ້ ເອັນດູສົງສານມັນແດ່ ມັນກໍຄົນໄດ້ເກີດເປັນແມວນະ ເປັນເພື່ອນຮ່ວມໂລກນຳກັນ. ມະນຸດຄົນເຮົາກໍ ຜູ້ມີໃຈເມດຕາກໍມີຫຼາຍດອກເນາະ. ຂໍຂອບໃຈເດີ ໂຊກດີ. ເກືອມັນແດ່ແມວນະ ມັນກໍໄດ້ບຸນໄດ້ຄຸນເດ້.